ປ່າໄມ້ທຳມະຊາດທີ່ສວຍສົດງົດງາມແຫ່ງບ້ານເກີດເຮົາ, ນອກຈາກເປັນແຫຼ່ງສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພ ຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນ, ແຂງແຮງ, ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຂ ພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຂ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888 788 9925, ໂທລະສັບ 714 983 2495. າໄມ້ທຳມະຊາດທີ່ສວຍສົດງົດງາມແຫ່ງບ້ານເກີດເຮົາ, ນອກຈາກເປັນແຫຼ່ງສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນ, ແຂງແຮງ, ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຂພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຂ, ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888 788 9925, ໂທລະສັບ 714 983 2495. ສະບາຍດີ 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 ມາອີກແລ້ວເນາະ ສະບາຍດີ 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 ນີ້ ຂ້າງລຸງສາຍນີ້ ຂ້າງລຸງສາຍນີ້ ຜູ້ໃດນີ້? ລຸງຍອດ ຜູ້ໃດ? ເຫັນບໍ່? ເຫັນບໍ່? ຄົນກໍ ຄົນເຮັງ ຄົນບໍ່ມີຄວາມລົ້ມຈົມນີ້ແມ່ນຜູ້ນີ້ແຫຼະ ທ່ານເຮັງ. ອັນນີ້ທ່ານເຮັງ ເພິ່ນເດີນທາງມາຈາກ ຈາກສະຫະລັດອາເມລິກາ ສະຫະລັດອາເມລິກາ ລັດແມສຊາຈູເຊັດ ແມສຊາຈູເຊັດ ແມສຊາຈູເຊັດ ແມ່ນ ຢູ່ໂລເວວ ຢູ່ເມືອງລິນ ເມືອງລິນ ແມ່ນລະ ເມືອງລິນ ແມສຊາຈູເຊັດ ໃກ້ນາຍລີ ໃກ້ຫຍັງພວກນັ້ນຫວາ? ໂອ້ ກະໃກ້ກັນປະມານຊົ່ວໂມງ ຊົ່ວໂມງໜຶ່ງ ມີແຕ່ໃກ້ລຸງຍອດກະຊົ່ວໂມງຄືກັນ ໃກ້ທ່ານບຸນມາ ໃກ້ທ່ານບຸນມາ ທ່ານບຸນມາ ເຫັນບໍ່? ຄົນເຮົາມາຮອດນີ້ແລ້ວເດີ ມາຮອດວຽງຈັນແລ້ວ ມາຢູ່ຂ້າງລຸງສາຍນີ້ ບໍ່ແມ່ນລຸງສາຍຢູ່ອາເມລິກາເດ້ ເຫັນໂທລະສັບ 714 ນີ້ ບໍ່ແມ່ນ ຢູ່ລາວ 714 ກໍຢູ່ລາວ ບໍ່ແມ່ນເອເຣຍໂຄດຄາລິຟໍເນຍ ພີ່ນ້ອງເບິ່ງໄດ້ ຄົນນີ້ມາຮອດນີ້ແລ້ວ ເອົ້າ ມາຮອດນີ້ແລ້ວ ມາເຫັນຢາຫຍັງແດ່? ໂອ້ ມາຮອດນີ້ນະ ຈຶ່ງວ່ານຳມາ ມີຢາດາມໄຂ່ ເພິ່ນວ່າຄືວ່າດີວ່າດັນແທ້ວ່າຊັ້ນ ຜູ້ຊາຍເສື່ອມລົງກໍຮູ້ຈັກວ່າປຶງປັງຂຶ້ນ ຈຶ່ງວ່ານຳໄປຫາຕົວຈິງ ຍັງບໍ່ພໍ້ອາຈານເພິ່ນ ບໍ່ ມາເຈີອາຈານແລ້ວຍັງບໍ່ໄດ້ກິນຢາ ຂຶ້ນກ່ອນ ຕຶງຕັງ ລຸງຍອດ ລຸງຍອດເບິ່ງຢູ່ ລຸງຍອດແດ່ ເບິ່ງ ລຸງຍອດບໍ່ແມ່ນ ບໍ່ໄດ້ລຸງຍອດແລ້ວ ລຸງຍອດ ລຸງຍອດແລ້ວ ອ່ະ ເອົາຕາມສະບາຍເບິ່ງ ສະບາຍດີລຸງຍອດ ແປວ່າຄົນເກົ່າຄົນເດີມເນາະ ໄດ້ກໍມາພໍ້ ລຸງຍອດໄດ້ຍິນບໍ່ ລຸງຍອດ? ຈະໄດ້ຍິນບໍ່ລຸງຍອດ? ຄືບໍ່ເອົາລູກໂປ່ງຂຶ້ນມາ? ບໍ່ ສຽງມັນມາ ສຽງມັນມາຊື່ໆ ໄດ້ຍິນບໍ່ເນຍ? ເຫັນບໍ່? ໄດ້ຍິນຢູ່ ເອົາເລກໂຟນຂຶ້ນໄດ້ແມ? ເລກໂທລະສັບເຈົ້ານະບຣາ ໂອ້ຍ ນັ້ນແຫຼະ ເຫັນແລ້ວ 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 ເລກໂທລະສັບເຈົ້າຫັ້ນແຫຼ້ວ ເອົາຂຶ້ນໄດ້ແມ? ເອົ້າ ບໍ່ເຫັນວ່າແນວນະ ຂຶ້ນໃຫ້ເຂົາເຈົ້າໂທແດ່ ເຫັນແລ້ວ ເຫັນບໍ່ ຄືຂຶ້ນຢູ່ ເຫັນບໍ່? ຫຼັງໄມເຫັນບໍ່ ລຸງຍອດເຫັນບໍ່? ຫຼັງໄມມີສີ່ເບີນັ້ນນະ ເຫັນໜ້າໄມກໍບໍ່ເຫັນ ໜ້າໄມກໍບໍ່ເຫັນຫວາ? ກໍບໍ່ເຫັນ ໜ້າໄມກໍບໍ່ເຫັນ ໂອ້ ແນ່ ເປັນຈັ່ງໃດລະບາດນີ້ ບັດຄົນລະເຫັນເລີຍແມ່ນບໍ່? ຄົນເຫັນຮູບພາບແຈ້ງດີ ໂອ້ ແຈ້ງດີ ພາບແຈ້ງ ແຕ່ໂທລະສັບບໍ່ເຫັນ ບໍ່ເຫັນຫຍັງສັກດີ້ນີ້ ເຫັນຢູ່ ແຕ່ບາງເທື່ອກໍອາດຈະເປັນບາງໜ່ວຍ ບໍ່ຈັກ ບອກໂທລະ ເອົາ ບອກໃໝ່ ບອກໃໝ່ ຄັນບໍ່ເຫັນກໍດີ 714 983 2495 ເດັກອອກຢູ່ເດ້ນະ ຫຼັງໄມກໍ ທ້າວກົບກໍຄືກັນເດີ 714 983 ຄືກັນ ມີ 92 ມີ 74 ຢູ່ທາງຫຼັງຫັ້ນນະ ໂທເລີຍ ໂທເລີຍ ໂອ້ຍ ກຳລັງ ສະບາຍດີນ້ອງຊາຍຢູ່ ເຈົ້າ ສະບາຍດີລຸງຍອດ ແລ້ວກະໝໍສົງບໍ່ ນັກແຫຼບໍ່ ແລ້ວກະບຸນມາ ແລ້ວກະທ້າວລີຍັງກະໄດ້ ແລ້ວກະສະບາຍດີ ອັນນັ້ນນະ ພີ່ນ້ອງຊາວສະຫະລັດອາເມລິກາ ແລ້ວກະພີ່ນ້ອງຊາວລາວເຮົາຢູ່ຕ່າງປະເທດທົ່ວໂລກເນາະ. ເຮົາເອງໄດ້ມາຢ້ຽມຢາມເມືອງລາວ ກະຖືເປັນກຽດ ອ້າຍສາຍເພິ່ນວ່າໃຫ້ມາຢ້ຽມຢາມເພິ່ນເຖິງບໍລິສັດນ້ຳໄຂ່ເພິ່ນ ມີຢາຫຼາຍຊະນິດເນາະ ພີ່ນ້ອງຄົນລາວເຮົາຫາກເຈັບເນື້ອປວດໂຕບໍ່ ແນວໃດກໍຕາມ ຈັ່ງຖ້າສຳພາດອາຈານນ້ຳໄຂ່ ເພິ່ນຈະໃຫ້ລາຍລະອຽດເນາະ ເຮົາກໍບໍ່ຮູ້ລາຍລະອຽດປານໃດ ແຕ່ວ່າເຮົາກໍໄດ້ເອົາຢາຂອງເພິ່ນໄປແລ້ວ ເຊັ່ນຕົວຢ່າງຢາອັນນັ້ນນະ ປວດເນື້ອປວດຄີງບໍ່ ຢາອັນນັ້ນນະ ອັນນັ້ນກ່ຽວກັບທ້ອງ ເປັນແບບຮາດເບີນ ຫຼືວ່າເປັນອັນນັ້ນ ນ້ຳກົດໄຫຼຍ້ອນເນາະ ອາຈານເພິ່ນຈະມີຄົບໝົດ ເພິ່ນຮັບປະກັນວ່າດີແທ້ແນ່ນອນວ່າຊັ້ນ. ສິ່ງສ່ວນຫຼາຍທີ່ສຳຄັນນະ ກໍຂໍໃຫ້ທ່ານໂທຫາອາຈານເພິ່ນນະ ຂໍເວົ້ານຳອາຈານເພິ່ນ ເພິ່ນຈະອະທິບາຍໃຫ້ຟັງ. ເຮົາຂໍເວົ້າເປັນແຕ່ຫົວຂໍ້ຄ່າວໆໄດ້ເທົ່ານັ້ນ. ເພາະວ່າເຮົາບໍ່ແມ່ນໝໍຢາ ເຮົາເປັນຄົນເຈັບ ເຮົາເປັນຄົນເຈັບ. ໂອ້ຍ ຂອບໃຈເດີ ຂອບໃຈເດີທ່ານເຮງເດີ. ທ່ານເຮງນີ້ມາກັບອັນພັນລະຍາເພິ່ນ ມາແຕ່ເມືອງລິນ ເມືອງລິນ ແມສຊາຈູເຊັດເນາະ. ເພິ່ນກໍມາຢາມ ອຸດສ່າມາຢາມ ອຸດສ່າຕື່ນແຕ່ເຊົ້າໆ ຕື່ນແຕ່ເຊົ້າໆ ມາຫາສະຖານີດາມໄຂ່ ດາມໄຂ່ເນາະ. ຂອບໃຈ ຂອບໃຈ ມາແລ້ວກໍມາເຈີອາຈານຮັກແພງກັບອາຈານ. ແມ່ນແທ້. ຄັນວ່າ ບາຍເດີລູກຊາຍເດີ. ເດີ ເດີລຸງຍອດ ມີຫຍັງແຫຼະ. ເອົ້າ ອຸ້ຍ ລືມເຈົ້າໄດ້ຫວ່າງໜຶ່ງວ່າເຈົ້າຢູ່ໃນສາຍນະ ລຸງຍອດ. ໃນສາຍນີ້ແຫຼະ. ຂອບໃຈເດີລຸງຍອດເດີ ຕິດຕາມເດີ ຂອບໃຈເດີ. ເຈົ້າ ເຈົ້າ. ເອົາປັບ ເຂົາຈະປັບໃຫ້ ເອົາເດັກໂຟນຂຶ້ນຫັ້ນ. ເຈົ້າ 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 ເອົາ ຂອບໃຈເດີລຸງຍອດເດີ ຂອບໃຈ ຂອບໃຈ. ພີ່ນ້ອງຢາກມາຖາມຂ່າວໆ ແລ້ວກໍໂທເຂົ້າມາເລີຍເນາະ ສຳພາດເລັກໆນ້ອຍໆນະ ໂອ້ລົມກັນ ທັນພີ່ນ້ອງ ທັນຮັກແພງກັນນັ້ນແຫຼະ ຫຼືວ່າຊິລົມເລື່ອງຫວ່ານຢາທາໜັງ ກະຂໍໃຫ້ໂທມາຫາອາຈານເພິ່ນເວົ້າເນາະ ອາຈານໃຫຍ່ເພິ່ນ. ເຮົາກໍເປັນຄົນເຈັບ ມາໄກ. ຜູ້ໃດເປັນຄົນເຈັບແຫຼະ ນີ້ເປັນຄົນເຈັບນີ້ ເປັນອອກຮ້ອນທ້ອງຮ້ອນໄສ້ມື້ນີ້. ຖາມ ແລ້ວກໍສະມັນຕະພາບກໍຢາກຕົກແດ່ ມາກິນຢາອາຈານ ບໍ່ທັນໄດ້ກິນຊ້ຳນະ ເຫັນຢາມັນປຶງຂຶ້ນກ່ອນນະ. ເໝືອນເວົ້າແມ່ນບໍ່? ເວລາເຂົ້າໄປສວນອາຈານນະ ບໍ່ຕ້ອງກິນຢານະ ເຂົ້າໄປໃນສວນ ຫາຍວາບ. ແມ່ນ. ເພາະວ່າມີແຕ່ກິນຢາເດ້ ຢູ່ນັ້ນເນາະ. ແມ່ນແທ້. ໂອ້ຍ ພີ່ນ້ອງ ດີໃຈນຳທ່ານເຮງກັບພັນລະຍາເພິ່ນມາຢ້ຽມມາຢາມເດີເນາະ. ກະ ແມ່ນ ຈັ່ງໃດກະ ເອົ້າ ພີ່ນ້ອງ ຂໍອັນ ພູດຄຸຍກັບທ່ານເຮງແຄ່ນີ້ກ່ອນ. ໂອເຄ. ມື້ໜ້າ ໂອເຄ ອາດຈະວ່າມີການຮັບຕ້ອນ ມີການຮ້ອງເພງສົດໆ ຈັ່ງມາຮ່ວມຮ້ອງເພງນຳເດີ. ໂອເຄ ເນາະ. ໂອເຄ. ນີ້ ຕອນນີ້ກະຂໍລາພີ່ນ້ອງໄປກ່ອນ ໃຫ້ພີ່ນ້ອງເບິ່ງສະປອດຂອງ ໂອເຄ ບໍລິສັດໜ້ອຍໜຶ່ງ. ໂອເຄ. ແລ້ວຈັ່ງມາພົບອາຈານກັບນາງແສງ ໂອເຄ ດາລິນ ແມ່ນບໍ່? ລືມເລື້ອຍຊື່ນີ້. ອ່ະ ພີ່ນ້ອງເຊີນຊົມສະປອດໄປໜ້ອຍໜຶ່ງ. ໂອເຄ.